ງກະທິງ ປ່ຽນຈາກນ້ອງກະທິງມາເປັນນ້າກະທິງ. ເບິ່ງເລື່ອງລາວເດີພີ່ນ້ອງເດີ ປະຊຸມ. ດີເລີຍ ທີ່ເພິ່ນເລີ່ມຈັດງານເປັນກະເວົ້າໃຫຍ່. ແລະ ຄັນບາດນີ້ ຫຼັງຈາກໄດ້ການເຕົ້າລວມກັນແລ້ວ ຫາສະຖານທີ່ໄດ້ແລ້ວ ກໍເລີຍມີການເຕົ້າລວມກັນວ່າ ຈັດຢູ່ໃນບໍລິເວນນີ້ ເຊິ່ງເລີ່ມພາກັນເຮັດຄືນ ບໍ່ແມ່ນຕັ້ງ ຫາກະຕັ້ງ ເລີ່ມພາກັນເຮັດຄືນ ໃນປີ 2008 ໃນປີ 2008 ໃນຊ່ວງໄລຍະວັນທີ 24 ເດືອນກຸມພານີ້ ພາກັນຈັດຂຶ້ນໃນ 2008 ມັນພາກັນເຮັດຄືນ ເຊິ່ງໃສ່ຄະນະນຳວ່າງານມະຫະກຳສືບສານຕຳນານກະບອງໃຫຍ່. 2008 ເນາະ. ແມ່ນ ພາໄລຍະເຮັດຄືນນະ ເຮັດໃຫຍ່ ໄລຍະເຮັດຄືນ ເຮັດຍິ່ງໃຫຍ່ແບບນີ້ ອະລັງການແບບນີ້. ຕິດຕາມເພຈຊ່າງເມືອງເດີພີ່ນ້ອງເດີ ຖ້າຢາກຮູ້ຈັກເລື່ອງລາວ. ຈົນປະໄປເທື່ອໜຶ່ງ ຈົນປະໄປເທື່ອໜຶ່ງ ກະຕັ້ງ 100 ປີອີກຫັ້ນນະ ຈຶ່ງກັບມາເຮັດຄືນໃນຊ່ວງໄລຍະ 2008 ນີ້ເຮັດຄືນ. ເຈົ້າ ຂໍອະນຸຍາດແລກປ່ຽນຕົວໜຶ່ງ ອັນໃນຜ່ານມາເຮົາເຮັດເປັນປະເພນີຂອງແຕ່ລະຄອບຄົວນີ້ ກະໄດ້ເອົາກະບອງນີ້ມາເປັນຫົວໃຈຂອງງານຜ່ານມາ. ເຈົ້າ ເຈົ້າ ໄຕ້ ແມ່ນ ໄຕ້ ມາໄຕ້ເນາະ. ເອົາ ມາໄຕ້ ລູກຫຼານບັກຫຼາຍໆຄົນເນາະ ນັ່ງຢູ່ແຈນັ້ນກະໄຕ້ ແຈນີ້ກະໄຕ້ ຕ້ອງຕຽມກະບອງ. ເພິ່ນເຮັດກາງຄືນ ຫຼືວ່າກາງເວັນຜ່ານມາ? ຕອນແຈ້ງ ຕອນເພິ່ນຈະມີການຄຸມກັນໃນມື້ສອງຄ່ຳຫັ້ນ. ເພາະມັນຕໍ່ ແລະ ໄດ້ເວລາເຮັດແທ້ໆ ຂອບເຈົ້າຖິ່ນເຈົ້າທ່ານອະດີດແມ່ນຕອນເຊົ້າ. ຕອນເຊົ້າ ຕ້ອງໄຂປະຕູເລົ້າເດ້ ຕໍ່ໃສ່ໄຂປະຕູເລົ້າ ຕໍ່ໃສ່ຕົວນັ້ນ ເອົາເວລາຕອນເຊົ້າ ໄດ້ເວລາແທ້ໆ ມື້ນີ້ມັນເປັນມື້ເດືອນ 3 ຂອງໃໝ່ 3 ຄ່ຳ ແຕ່ໄດ້ເວລາອີ່ຫຼີແມ່ນຊ່ວງໄລຍະ 3 ໂມງ 2 ຫາ 3 ໂມງ ໄລຍະນີ້ ບໍ່ມີຫູໜູ ອັນນັ້ນ ໄລຍະທີ່ດີທີ່ສຸດ ເປັນເວລາທີ່ເລີກງາມຍາມດີວ່າຊັ້ນຊະ ໄລຍະນັ້ນເນາະ ໄດ້ເລີກງາມຍາມດີ. ປະຊຸມ ປະຊຸມພີ່ນ້ອງ. ຕະກີ້ຖືວ່າຈູດໝົດເນາະ ກະບອງ ໄຕ້ໄດ໋ ບໍ່ໄດ້ຈູດ. ໄຕ້ໝົດ. ໄຕ້ ຄັນວ່າຈູດເປັນສິ່ງທີ່ເຮົາບໍ່ຢາກໄດ້ ຈູດຖິ້ມ ອັນນີ້ໄຕ້ບູຊາ. ໄຕ້ ໄດ້ໄຕ້ໝົດເນາະ ກະບອງທີ່ນຳມາ. ໄດ້ໄຕ້ແຫຼະ ແມ່ນໆ ໄດ້ໄຕ້. ແລະ ປັດຈຸບັນນີ້ເນາະ ສົມມຸດວ່າງານ ໃນງານແຕ່ລະປີ ງານໃຫຍ່ໆ ເຮົາປັດຈຸບັນນີ້ ບັນດາພິທີກຳຕ່າງໆນະ ມັນມີພິທີກຳຫຍັງແດ່ ພໍຊິເລົ່າໄດ້ບໍ່? ແລ້ວກະ ແຕ່ ຫຼືວ່າກິດຈະກຳທາງສາສະໜາເຮົານະ ມີຫຍັງແດ່ ແຕ່ເລີ່ມຕົ້ນນະ ຈົນຫາຈົບອັນພິທີນະ ມີບໍ່ ພິທີການຫຍັງ? ມີ ຄືຍົກຕົວຢ່າງວ່າ ໜຶ່ງເນາະ ການແຫ່ນີ້ ເຮົາເລີ່ມແຕ່ໂຕໃດ ຫຼືວ່າແຕ່ເຊົ້າມື້ຫາກະກຽມເຮົາເຮັດຫຍັງ ຫຼືວ່າເປັນສອງມື້ເນາະ. ເຈົ້າ. 2 ຄ່ຳນະ 3 ຄ່ຳນະ ມື້ສຸດທ້າຍ. ເຈົ້າ. ເລີ່ມແຕ່ 2 ຄ່ຳນະ ເຮົາມີກິດຈະກຳ ຫຼືວ່າພິທີກຳທາງຄວາມເຊື່ອ ຫຼືວ່າທາງສາສະໜາເຮົານະ ມີຫຍັງແດ່? ໂຕນີ້ທາງກິດຈະກຳນີ້ແນ່ນອນ ໃນເມື່ອມື້ເຮົາຈະເລີ່ມຕົ້ນໃນການຈັດງານດັ່ງກ່າວນີ້ ກໍແມ່ນໄດ້ຮ່າງຫາກະກຽມຫຼາຍຢ່າງ ນັບຕັ້ງແຕ່ອາຫານການຢູ່ການກິນເນາະ ເພາະວ່າມີການເຕົ້າລວມລູກເຕົ້າໃນເມື່ອກ່ອນ ປັດຈຸບັນນີ້ເວົ້າເລື່ອງແຂກຫັ້ນແລ້ວ ປັດຈຸບັນມັນຫຼາຍຄົນແລ້ວເດ້ ເວົ້າເລື່ອງແຂກມັນຍິ່ງໃຫຍ່ເດ້ເນາະ ໃນເມື່ອກ່ອນນະລູກເຕົ້າມາເບິດ ຢູ່ໃສຢູ່ໃສນະ ກະກຽມຮ່າງອາຫານ ຮ່າງຫາກະກຽມເບິດ ໂຕນີ້ນະ ແລະກະເວົ້າເລື່ອງການໄປເຊີນເຈົ້າຖິ່ນເຈົ້າທ່ານ ຄອບເຈົ້າຖິ່ນເຈົ້າທ່ານນີ້ຕ້ອງໄດ້ມາພົບໜ້າພໍຕາ ພາກສ່ວນທີ່ມີກ່ຽວຂ້ອງ ໂດຍສະເພາະນີ້ແມ່ນລູກຫຼານສັນຈຳ ຕ້ອງໄດ້ມາຮ່ວມກັນ ໃຫ້ເພິ່ນຮູ້ ແລະ ເອົາ ສ່ຳນີ້ພໍໄດ້ເປັນເລື່ອງລາວພີ່ນ້ອງເດີ ງານໃນຂັ້ນຕໍ່ໄປກະ ການປະຊຸມເອົາແບບພໍໄດ້ຮູ້ຈັກພີ່ນ້ອງ ເລັກໆນ້ອຍ ໆ ໃຫ້ຕະຫຼອດປອດໄພ ໃຫ້ຢູ່ດີ ບາຍບາຍ ໃຫ້ເກີດເຈັບເກີດໄຂ້ໄປແນວນັ້ນ.